ເວົ້າໄດ້ນີ້ມາແລ້ວເດ້ ບ່າວນ້ອຍກະເນາະ ວ່າຊິມາບອກຂ່າວດີເພິ່ນ ບ່າວພອນວ່າຢາກເຈາະນ້ຳໃຫ້ເພິ່ນ. ໂອ້ ເພິ່ນວ່າເຈາະບໍ່ໄດ້. ເພິ່ນວ່າເຈາະບໍ່ໄດ້ ມັນເປັນດິນຊາຍ ແຕ່ວ່າດິນຊາຍ ດິນເຄັມ ມັນບໍ່ຄຸ້ມ ມັນຊິເສຍນ້ຳຊື່ ເພາະວ່າເພິ່ນຊິເອົາທໍ່ອັນສຸດລົງຈົນສຸດ ມັນເຄັມ ມັນເປັນນ້ຳເຄັມມັນ ເປັນນ້ຳເຄັມເນາະ. ຂອງໃນບ້ານກໍເຄັມບໍ່ແມ່? ເຄັມນີ້ ເຂົາຖິ້ມໝົດແຫຼະ ພວກຊາຍ ເຂົາກໍຢາກເຈາະ ເຂົາເຈາະ ເຂົາມາຖົມພ້ອມອີກ. ອໍ ຄືໝາຍຄວາມວ່າ ຖ້າມັນໃຊ້ງານບໍ່ໄດ້ ເຮົາກໍຕ້ອງເສຍເງິນຊື່ໆ. ອໍ ເສຍດາຍເງິນເນາະ. ເຮົາເອົາມາແບບວ່າຢ່າງອື່ນກໍດີ ສົມມຸດວ່າ ຖ້າລວບລວມເຂົ້າໄຟນີ້ ຈຸ່ມໄດເດໂວລົງມາຈາກຕົວນີ້ມັນດີກວ່າ. ນະ ປະມານນີ້. ໂດຍ ຄ່າໄຟຖາມທາງແມ່ເພິ່ນກະ ໂອ້ ແພງເຕີບໃດ໋ ເພິ່ນວ່າ ໄດ້ຍິນຂ່າວໆມາກະວ່າ 10 ລ້ານພຸ້ນແຫຼະ 10 ລ້ານ. ແຕ່ວ່າບ່າວສັນຍາກະມີງົບເຂົ້າມາເນາະ ເມື່ອວານນີ້ເພິ່ນວ່າຊິຊ່ວຍ 5,000 ບາດ ແຕ່ມື້ນີ້ເພິ່ນປ່ຽນໃຈໃໝ່ແລ້ວ ເພິ່ນວ່າເພິ່ນຊ່ວຍ 7,000 ບາດເລີຍ ກະພໍດີເປັນເງິນລາວ ຫຼືວ່າເງິນ